ສາມຄຸນປະໂຫຍດຂອງ AI ທີ່ທຸກໆຄົນຄວນຮຽນຮູ້ໄວ້. ທ່ານ ເຊັດຢາ ເນເດລາ ຜູ້ອຳນວຍການໃຫຍ່ຂອງບໍລິສັດ Microsoft ຜູ້ທີ່ໄປລົງທຶນຢູ່ບໍລິສັດ OpenAI ຫຼາຍກວ່າ 13,000 ລ້ານຫຼຽນນັ້ນ ເພິ່ນໄດ້ເວົ້າວ່າ ຖ້າບໍລິສັດໃດມີພະນັກງານ 50 ຄົນ ແລ້ວໃຊ້ເຄື່ອງມື AI ທີ່ທັນສະໄໝ ຈະເທົ່າກັນກັບບໍລິສັດ 10,000 ຄົນ ໃນການເຮັດວຽກທີ່ມີປະສິດທິຜົນສູງ ແລະ ມີປະສິດທິພາບສູງນັ້ນເອງ. AI ເປັນຜົນຜະລິດຂອງມະນຸດ, ເປັນ simulation ຂອງມະນຸດ, ແລ້ວ AI ນັ້ນຈະໃຊ້ລະບົບໃນການຮຽນຮູ້ເອງ. ແຕ່ວ່າທຸກໆພື້ນຖານການເຮັດວຽກຂອງ AI ນັ້ນ ແມ່ນການຂຽນໂປຣແກຣມຄອມພິວເຕີ ຫຼື coding ນັ້ນເອງ. ສຳລັບຜູ້ປະກອບການ ຫຼື ນັກທຸລະກິດສະໄໝໃໝ່ ຄວນນຳໃຊ້ເຄື່ອງມື AI ໃຫ້ຫຼາຍກວ່າ 30 ເຄື່ອງມື. ນີ້ກໍເປັນຄຳເວົ້າທີ່ຊົງພະລັງທີ່ຂ້າພະເຈົ້າໄດ້ຮຽນຮູ້ຈາກນັກທຸລະກິດຄົນລາວຄົນໜຶ່ງທີ່ມາສອນຂ້າພະເຈົ້າວ່າ ຂ້າພະເຈົ້າຈະຕ້ອງໄດ້ໃຊ້ເຄື່ອງມື AI ໃຫ້ຮູ້ຫຼາຍກວ່າ 30 ເຄື່ອງມືນັ້ນເອງ. ແລ້ວສຳລັບລູກໆຂອງພວກເຮົາເດ ຄວນເລີ່ມຕົ້ນຮຽນຮູ້ AI ເປັນສິ່ງທີ່ສຳຄັນບໍ່? ຄູເຊັງຕອບວ່າ ແມ່ນແລ້ວ, ເປັນສິ່ງທີ່ສຳຄັນຫຼາຍ. ເຮົາຄວນເລີ່ມຕົ້ນຈາກການຮຽນຂຽນໂປຣແກຣມຄອມພິວເຕີ ຫຼື ການຂຽນ coding ໂດຍສະເພາະແມ່ນພາສາ Python ຍ້ອນວ່າພາສາ Python ແມ່ນພື້ນຖານໃນການຮຽນ Data Science ໃນການລວບລວມຂໍ້ມູນ, ວິເຄາະຂໍ້ມູນ ເພື່ອກ້າວໄປສູ່ການສ້າງລະບົບ AI ນັ້ນເອງ. ຄຸນປະໂຫຍດຂອງ AI ມີຫຼາຍຮ້ອຍພັນປະການ, ແຕ່ຄູເຊັງຂໍຍົກສາມຄຸນປະໂຫຍດພື້ນຖານ ກໍຄື ໜຶ່ງ ສາມາດຫຼຸດຜ່ອນຄວາມຜິດພາດຂອງມະນຸດໄດ້. ເວລາທີ່ເຮົາໃຊ້ AI ຢູ່ໃນຂະບວນການຜ່າຕັດ, ຍົກຕົວຢ່າງຢູ່ໂຮງໝໍ, ແພດໝໍຈະໃຊ້ AI ເຂົ້າໃນຂະບວນການຜ່າຕັດ ເພື່ອຫຼຸດຜ່ອນຄວາມຜິດພາດຂອງໝໍນັ້ນເອງ. ສອງ ຫຼຸດຜ່ອນຕົ້ນທຶນໃນການຜະລິດ. ຖ້າຫາກວ່າແມ່ນໃຜໃຊ້ AI ຍົກຕົວຢ່າງເຊັ່ນ ໂຮງງານຢູ່ Amazon, ໂຮງງານຂົນສົ່ງສິນຄ້າຢູ່ Alibaba ຈະມີຄົນເຮັດວຽກພຽງແຕ່ສອງສາມຄົນເທົ່ານັ້ນ. ນອກຈາກນັ້ນແລ້ວຈະໃຊ້ລະບົບ Automation ຈະໃຊ້ຫຸ່ນຍົນ AI ເຮັດວຽກໂດຍ Automatic ແລະ ສາມ ກໍຄືຫຸ່ນຍົນ AI ບໍ່ມີມື້ເມື່ອຍ, ເຮັດວຽກຕະຫຼອດ 24 ຊົ່ວໂມງ. ຄົນເຮົາຈະມີສະມາທິໃນການຮຽນຮູ້ໄດ້ພຽງແຕ່ 2 ຊົ່ວໂມງເທົ່ານັ້ນ ແລ້ວຈະສາມາດໃຊ້ເຫື່ອແຮງໃນການເຮັດວຽກເຕັມທີ່. ຄົນທີ່ແຂງແຮງທີ່ສຸດຈະສາມາດເຮັດວຽກໄດ້ພຽງ 10 ຊົ່ວໂມງເທົ່ານັ້ນ ເພາະຄົນເຮົາຈຳເປັນຕ້ອງໄດ້ນອນ. ແຕ່ວ່າ AI ນັ້ນບໍ່ມີຜິດພາດ, ແຂງແຮງ, ເຮັດວຽກໄດ້ຕະຫຼອດ 24 ຊົ່ວໂມງ. ນີ້ກໍຄືສາມຄຸນປະໂຫຍດຫຼັກໆໃນການໃຊ້ AI ເຂົ້າໃນການສ້າງເສດຖະກິດນັ້ນເອງ. ຄູເຊັງເຊື່ອໝັ້ນສະເໝີວ່າ ການລົງທຶນທີ່ຄຸ້ມຄ່າທີ່ສຸດນັ້ນກໍຄືການລົງທຶນໃສ່ອະນາຄົດ, ໃສ່ການສຶກສາ ເພື່ອໃຫ້ລູກໆຂອງພວກເຮົາໄດ້ຮຽນ AI ຢ່າງກວ້າງຂວາງນັ້ນເອງ. Algorithmic Laos ເປັນໂຮງຮຽນສອນ IT ສອນ coding ສອນຄອມພິວເຕີໂປຣແກຣມ, ນະວັດຕະກຳເຕັກໂນໂລຊີສຳລັບເດັກອາຍຸ 6 ປີ ຫາ 18 ປີ. ພວກເຮົາມີຫຼັກສູດຫຼາກຫຼາຍ ເພື່ອປູພື້ນຖານໃຫ້ລູກໄດ້ຮຽນຮູ້ກ່ຽວກັບປັນຍາປະດິດ, ກ່ຽວກັບ AI, ກ່ຽວກັບ coding, ກ່ຽວກັບ IT, ນະວັດຕະກຳ, ກ່ຽວກັບການຕັດຕໍ່ວິດີໂອ, ກ່ຽວກັບການອອກແບບຢ່າງສ້າງສັນ. ພວກທ່ານສາມາດພາລູກມາຮຽນທົດລອງຟຣີໄດ້, ຮັບເດັກອາຍຸ 6 ປີ ຫາ 18 ປີ. ຄູເຊັງເຊື່ອໝັ້ນສະເໝີວ່າ ການລົງທຶນທີ່ຄຸ້ມຄ່າທີ່ສຸດ ນັ້ນກໍຄືການລົງທຶນໃສ່ການສຶກສາ ເພື່ອອະນາຄົດຂອງລູກໆພວກເຮົານັ້ນເອງ. ຂໍຂອບໃຈ.